ມື້ທີສາມພີ່ນ້ອງ ຫຼັງຈາກໄປຢາມອາກັບໄຊໂນ ໄປເກັບເຫັດບົດ ແລ້ວກໍລົງມາຢາມມອງບາດນີ້ ຂອງມື້ທີສາມ. ເດ້ປາພີ່ນ້ອງ ພໍ່ບ້ານບຸນທະວີໃຈດີ ຫຼືວ່າພໍ່ບ້ານບຸນທະວີນຳໂຊກ. ນີ້ປາພີ່ນ້ອງ ປາກະເພື່ອຍເດີ. ຕອນເຊົ້າແສງແດດອອກແລ້ວພີ່ນ້ອງ. ບໍ່ຮອດ 10 ບໍ່ ເອີຍ ເຈັດກັບແປດໂຕນັ້ນເດ້. ເອີ ເອົາ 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 ໂຕນັ້ນດ່າງຕ່າງຫາກເນາະ ຕໍ່ກັນເນາະ. ຮອດ 10 ບອກກັນ 10 ໂຕ ບໍ່ໃຫ້. ເຈັດແປດໃຫ້ອອກ. ນີ້ ມື້ທີສາມພີ່ນ້ອງເອີຍ ການໃຊ້ຊີວິດຢູ່ພູ ຫາຢູ່ຫາກິນ ພໍໄດ້ຢູ່ເດີ ໝານຢູ່.